ບໍ່ວ່າຈະເປັນພີ່ນ້ອງທັງພາຍໃນ ແລະກະຕ່າງປະເທດ ຍິນດີຕ້ອນຮັບເບິດສູ່ຄູ່ສູ່ຄົນເນາະ. ແມ່ນຢູ່ບໍ່ວະ ເຂົາໃສ່ບາດ ພະອາຈານມາແຕ່ໄທ ພະອາຈານ ຄືເຫັນຢູ່ໃສກໍບໍ່ຮູ້ເດ້ ຄືເຄີຍໆ ຄຸ້ນໆ ຄືເຄີຍເຫັນ ຢູ່ສະໜາມໄຊບໍ່? ສະບາຍດີພີ່ນ້ອງ ມື້ວານນີ້ເນາະ ເປັນມື້ຕັ້ງບຸນເດືອນຫົກພີ່ນ້ອງ ຫຼັງຈາກສົງການ ແລ້ວກະມາຕໍ່ບຸນເດືອນຫົກຢູ່ທີ່ບ້ານພອກໃຕ້ ເມືອງໄຊເສດຖາ ແຂວງອັດຕະປື. ມື້ນີ້ກະບ່າວເງິນກະຊິໄປໃສ່ບາດພີ່ນ້ອງ ກະຊິພາກັນໄປໃສ່ບາດ ກະບໍ່ຮູ້ວ່າເຂົາຊິໃສ່ບາດຫຼືບໍ່ໃດ ກະມີກອງບວດແດ່ພີ່ນ້ອງເອີຍ. ມື້ອື່ນນີ້ກະເປັນມື້ແຫ່ກັນຮ້ອນພີ່ນ້ອງ ກະມື້ນີ້ຊິພາໄປຕິດຕາມເບິ່ງໄປຊົມບັນຍາກາດການໃສ່ບາດທາງຝັ່ງລາວ ທາງຊົນນະບົດລາວອີກເທື່ອໜຶ່ງເນາະ. ມື້ນີ້ບ່າວເງິນຊິພາໄປເອົາບຸນນຳກັນພີ່ນ້ອງ ບໍ່ວ່າຈະເປັນພີ່ນ້ອງທັງພາຍໃນ ແລະກະຕ່າງປະເທດ ຍິນດີຕ້ອນຮັບເບິດສູ່ຄູ່ສູ່ຄົນເນາະ. ຈາກເຮືອນເຮົາໄປນີ້ກະປະມານຢູ່ 1 ຫຼັກພີ່ນ້ອງເອີຍ ໄປຫາວັດ ຫຼືວ່າຈຸດສະຖານທີ່ເຮົາຊິໃສ່ບາດໃນມື້ນີ້ພີ່ນ້ອງເນາະ. ໄປຕິດຕາມນຳກັນພີ່ນ້ອງເອີຍ ບໍ່ຮູ້ວ່າເຂົາຊິໃສ່ບາດຫຼືບໍ່ໄດ໋ມື້ນີ້ເນາະ. ກະມື້ວານນີ້ກະເມົາຫຼາຍເຕີບຢູ່ ແຕ່ວ່າມື້ນີ້ກະບືນໄປ ໄປ. ຮະ ໃສ່ ສາມີນີໄປບໍ່? ໄວຕິ ມາໄວ ມາໄວ ຫຼາກສາມນີ້ ໃສ່ ເອົ້າ ມາຕິ ຂ້ອຍຊິໄປກ່ອນໄດ໋ຊັ້ນ. ຜູ້ສາວ ຜູ້ສາວ ມາໄວ ໄປເລີຍບໍ່ເຮົາ? ໄປ ໂອເຄດີເນາະ ໄປ ໂອເຄດີເນາະ. ຈະໄປຖ້ານຳເພິ່ນຕິຊັ້ນ ຢູ່ເຮືອນເດີບັກກຶມເດີ ບັກກຶມ ໃຫ້ບັກກຶມຢູ່ເຮືອນກ່ອນ. ຂະໜົມເງິນ ແລ້ວ ແລ້ວລຽບຮ້ອຍແລ້ວບໍ່? ມື້ນີ້ກໍຄືກັບຝົນຊິຕົກເດ້ ຄຶ້ມຟ້າຄຶ້ມຝົນທາງບ້ານເຮົາ. ແມ່ນຢູ່ບໍ່ ເຂົາໃສ່ບາດມື້ນີ້ ຄືວ່າງຽບ. ຫຍາ ຢາກງຽບແດ່ພີ່ນ້ອງເອີຍ ມື້ນີ້ຫຼາຍຄົນກໍຊິເມົາແດ່ຫັ້ນແຫຼະ ມື້ຄືນນີ້ ເພາະວ່າດົນໆເທື່ອຈັ່ງມີງານເສບພາຍໃນບ້ານ. ເນາະ ລົດຕູ້ນີ້ອອກເມືອແລ້ວ ລົດຕູ້ລຳໂພງ. ແມ່ນຢູ່ບໍ່ວະ ເຂົາໃສ່ບາດແມ່ນ ແມ່ນ ໂອ້ ຫຍາ ມີຢູ່ບໍ່ຄົນໄປ? ໂອ້ ຫາຊື້ກ່ອນ ຄືມາໜ້ອຍດຽວແທ້. ຢູ່ໃສໝົດແລ້ວເຈົ້າຂອງຮ້ານນີ້? ໂອ້ຍ ໂອ້ຍ ສ່ຽວຂ້ອຍ ມີທຽນບໍ່ສ່ຽວ? ທຽນມີບໍ່? ສອງ ຂ້ອຍສອງເປັນສີ່ ພໍບໍ່ເນາະ? ທຽນໄຕ ບໍ່ເອົາຕົວຍາວເດ້. ເມົາຫຼາຍເຕີບບໍ່ວານ? ເອົາອີກ ເອົາອີກ. ພໍບໍ່ເນາະ ສອງ ເຈົ້າສອງ ຂ້ອຍສອງ ພໍບໍ່ເຈົ້າວ່າ? ລໍແລ້ວ ເຈົ້າສາມເນາະ. ເຈົ້າຈະຖືເງິນມາບໍ່? ເອົາສາມເຈົ້າ. ເອົາອີກ ເອົາອີກສອງສ່ຽວ. ບໍ່ ເຈົ້າສາມ. ເທົ່າໃດຖືກເບິດນີ້? 12 ພັນບໍ່? 6 ພັນ. ສອງ ລຽນກັນ 10 ພັນ ແມ່ຫົກ ແມ່ຫົກ 12 12. ຂ້ອຍມີ 2000 ມີຢູ່. ເອົາເງິນເຈົ້າໃຫ້ກ່ອນ ຂ້ອຍຊິຈົກໃຫ້. ຂ້ອຍມີ 2000. ເອົາ ໂອ້ ຂາຍດີຂະໜາດ ມື້ວານນີ້ຈົນເບິດເນາະ ປີ້ງເຢັນເນາະ. ເບິດຕັ້ງແຕ່ຫົວ ເບິດແຕ່ຫົວຄ່ຳ ເສຍດາຍຂະໜາດ. ອັນນີ້ຕຸກເທົ່າໃດເຮີ້ຍ? ອີໂທດ ເຈົ້າອັນ ຄູ່ໜຶ່ງ 4000 ຄູ່ໜຶ່ງ 4000 ບໍ່? ໂອ້ ຄູ່ໜຶ່ງ 4000. ອັນນີ້ມັນຖືກຈັກຄູ່? ແມ່ ມັນຖືກສາມຄູ່ເນາະ. ເອົ້າ ໂອ້ ແມ່ນແຫຼະ ແມ່ນບໍ່? ແມ່ຄ້ານີ້ຊິຫາທອນເງິນອີກແລ້ວບັດນີ້. ໃສ່ຫົວໜ້າເດ້ ເຂົ້າວັດແລ້ວບໍ່? ບໍ່ ໄປວຽກ. ໂອ້ ໂອ້ຍເນາະ ຍັງນ້ຳເດີ ບັດນີ້ນ້ຳຕຸກເທົ່າໃດ? ຕຸກສາມເນາະ. ໂອ້ ສະຖານທີ່ວັດບ້ານເຮົາ ບໍ່ຮູ້ວ່າຊິມາຫຼາຍຄົນຫຼືບໍ່ມື້ນີ້ ກໍຕິດຕາມເບິ່ງນຳກັນພີ່ນ້ອງ ເພາະວ່າຫຼາຍຄົນຄືນນີ້ກໍຊິເມົາແດ່ຫັ້ນແຫຼະ. ບາງຄົນກໍມາ ບາງຄົນກໍບໍ່ໄດ້ມານະ ປະມານນີ້ພີ່ນ້ອງເອີຍ. ຂອງທິດເພິ່ນ ບໍ່ຈັນ ວ່າມີພະອາຈານມາແຕ່ຝັ່ງໄທແມ່ນບໍ່? ຈັກອົງ? ຮະ? ອົງໜຶ່ງ ອົງໜຶ່ງບໍ່? ວ້າ ຜູ້ສາວ ຢູ່ທາງໜ້າ. ຕຸກໜຶ່ງນາງ ຕຸກໜຶ່ງ ເປັນຂອງອັນປ່ຽນ ກໍຊິເຂົ້າວັດເລີຍບັດນີ້. ມາຮອດປຸບ ສູດແລ້ວທາງນີ້. ພະອາຈານມາແຕ່ໄທ. ມາໄກ ເດີນທາງຈາກຝັ່ງໄທ. ລົງມາເລີຍເດີ ຂະນ້ອຍ. ຄູບາອາຈານລໍຖ້າທາງພະອາຈານນະ ຂອງຕົນຍາດໂຍມ ນິມົນລົງມາ ພະອາຈານ ອາຣາທະນານິມົນ. ຫາກະປີນີ້ ໃສ່ລະຄົນຂັບລົດ ເລືອກເຂົ້າ ຍ່າງເຂົ້າບິນບາດນະ ອາໄສບາດ. ພະວະຕຸເຕ ຊະຍະມັງຄະລານິ ນໍລະກິລິງກະສະວະລັງ ເລີ່ມ ເລີ່ມ ຕະໂພຕັງ ຕະ ວະ ກໍມາບໍ່ຫຼາຍພີ່ນ້ອງ ກະມະສະນິວະສຸຕະລຸນັນຕັງ ໂພເສກັງວິທິນາ ປະສາລິໂຕ ສິດທະວາ ຕັນເຕສະສະ ພະວະຕຸເຕ ຊະຍະມັງຄະລານິ ນັນໂທປະນັນທະ ພຸສະກັງ ວິພູທັງ ມະເຫ ໂພເຕນະ ເຖລະພຸສະເກນະ ທຳມະພະຍັນຕຸ ອິຕຸປະເທສາວິທິນາ ສິດທະວາ ມຸນິນໂທ ສະສະ ພະວະຕຸເຕ ຊະຍະມັງຄະລານິ ທຸກຂະຫະປິດຖິ ພຸສະເກນະ ສຸທັດຖະຫັດຖະ ພົມມັງ ວິໂສເຕ ສຸເຕ ມິເຕ ພະຄາພຸດທານັງ ນະກະເທນະ ວິທິນາ ສິດທະວາ ມຸນິນໂທ ຊິປະມານນີ້ຢູ່ບ້ານເຮົາ. ມັງຄະລານິ ເອຕະປິ ສ່ວນຫຼາຍຈະເມົາເນາະ ຄິດວ່າຈະບໍ່ມາບ້ານໃດ ມາເນາະ. ໂອ້ ຄືນີ້ບໍ່ ຫຼາຍເຕີບຢູ່. 820 12 ສັນຈະ ສາ ຕະຖາທານານຸພາເວ ສິລະສາ ເຕສັງ ທຳມັນຕັງສະມັນຕາ ທະວາສາປິ ອຸປັດທະເວ ອະເນກາອັນຕະຣາຍາປິ ວິນະສສັນຕຸ ອະເສສະໂຕ. ສາໂຫ ເຕ ປັນຈະ ປັນຈາສັນຈະ ຈະຕຸວິສາຕິສາຫະສັງເຄ ທະສັງ ນະມາມິ ສິລະສາ ເຕສັງ ທຳມັນຕະສະມັນຕາທະເຣນະ ວາສາປິ ອຸປັດທະເວ ອະເນກາອັນຕະຣາຍາປິ ວິນະສສັນຕຸ ອະເສສະໂຕ. ສາໂຫ ເຕ ເຕສັງ ທຳມັນຕະສະມັນຕາທະເຣນະ ນະມາມິ ອະນຸກາລານຸພາເວນະ ຫັນຕວາ ສັບພະເກ ອະເນກາອັນຕະຣາຍາປິ ວິນະສສັນຕຸ ອະເສສະໂຕ. ນະໂມ ອະລະຫະໂຕ ສຳມາສຳພຸດທັດສະ ອຸປັດທະວາ ອະນຸພາເວນະ ຫັນຕວາ ວິວັດໂຕ ສັບພະທາ ນະໂມກາລັດສະ ເຕເຊນະ ວິທິໂນ ເມເທສະວາ ອະເສວະນາຈະ ປາລານັງ ປັນດິຕານັງຈະ ເສວະນາ ຈະ ປູຊະນີຍານັງ ເອຕະມັງຄະລັງ ໂຄຕະມະ ປະເທໂນ ປະເທສະວາ ສຸຈະໂລເປ ຈະ ກະຕະປຸນຍະຕາ ປະນິທິ ຈະ ເອຕະມັງຄະລະມຸດຕະມັງ. ພະໂອດາຈັນຈະ ສີພັນຈະ ວິນະໂຍ ຈະ ໂສຕິ ເຈໂຕ ສຸພາສິຕາ ຈະ ຍາ ວາຈາ ລາພິໂຕ ອຸປະທານະ ພຸດທະກາລັດສະ ສັກກະຫຸງ ອະນາກຸລາຈະ ກັມມັນຕາ ເອຕະມັງຄະລະມຸດຕະມັງ. ທານັນຈະ ສັບພະຈະລິຍາ ຈະ ຍາຈະການັນຈະ ລຸງແບບນີ້ ຄືນນີ້ເມືອ 2 ໂມງ. ປີນີ້ບຸນເດືອນນີ້ບໍ່ຫຼາຍເນາະ ມັນບໍ່ຄືກັບປີກ່ອນ ເພາະວ່າມັນຄົນຫຼາຍຄົນກໍຊິເມົາຄືນນີ້ ຊິບໍ່ໄດ້ມາ ກໍຊິປະມານນີ້ແຫຼະ ຢູ່ບ້ານເຮົາ. ຄືແຕ່ກ່ອນ. ອັນແລ້ວຢູ່ ເອີ ຢ່າຮັບນະ ເຈົ້າ ຮັບກ່ອນໄວ້. ປະມານນີ້ແຫຼະ ຢູ່ບ້ານເຮົາປີນີ້ບໍ່ຫຼາຍປານໃດ ບໍ່ຄືກັບປີທີ່ຜ່ານມາ. ປີທີ່ຜ່ານມາກໍຖືວ່າຫຼາຍ ປີນີ້ກໍຊິປະມານນີ້. ເບຍກະບໍ່ໝົດເນາະ ເບຍຄືນນີ້ຍັງຫຼາຍແກບເຕີບຢູ່. ເບຍຍັງຫຼາຍແກບພໍສົມຄວນຄືນນີ້. ກໍຊິປະມານນີ້ພີ່ນ້ອງ ປະມານເຮົາ. ໃສ່ໃຫ້ອ້າຍນຳແດ່. ເຫຼືອສ່ຽວ ເອົາວ່າສ່ຽວ ມີເຫຼືອງານນີ້ ຄືວ່າ 15 ບໍ່ຮອດ 15 ເນາະ 13 13 ບໍ່ ບໍ່ໄດ້ ບໍ່ຮອດ ບໍ່ຮອດ ຈົບຊະແລ້ວ. ມື້ນີ້ມີກອງບວດພີ່ນ້ອງເອີຍ ມີກອງບວດໜຶ່ງກອງ ແລ້ວກະມີພະອາຈານເພິ່ນມາແຕ່ພຸ້ນແຫຼະ ຈາກພີ່ນ້ອງເພື່ອນບ້ານເຮົາແຕ່ຝັ່ງໄທເນາະ ພະອາຈານມາຈາກຝັ່ງໄທ ກະໄດ້ມາເກັບພາບນຳພ້ອມ. ຊິເມືອນາເລີຍບໍ່ນ້ອຍເຈົ້າ? ພີ່ ອັນນີ້ຢູ່ໃສລະຄູ? ປາດ ເຄີຍເຫັນຢູ່ໃສກໍບໍ່ຮູ້ເດ້ ຄືເຄີຍໆ ຄຸ້ນໆ ຄືເຄີຍເຫັນ. ຢູ່ສະໜາມໄຊ. ຢູ່ສະໜາມໄຊບໍ່? ໃສອັນນັ້ນເດ້ ຜົວເດ້ ບໍ່ມາບໍ່? ໂດຍ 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 ກະຍ້ອນດອກຄຸ້ນໆ. ອ່ະ ພີ່ນ້ອງເອີຍ ຊິເກັບພາບກ່ອນ ຈັ່ງຊິເມືອບ້ານບັດນີ້. ພໍ່ໃຫຍ່ໃຊ້ຂະໜົມເຫຼືອບໍ່? ບໍ່ມີຕິ ໝົດແລ້ວ. ຄິດວ່າເຫຼືອ ໃສ່ບາດໃສ່ເບຍໝົດ. ຄົນບໍ່ຫຼາຍເນາະ. ສ່ວນຫຼາຍມັນຈະມີຜູ້ເມົາແດ່ນະ ສ່ວນຫຼາຍຄືນີ້ກະດົນໆເທື່ອຈັ່ງເຂົາໄດ້ເສບໄດ້ຫຍັງຫັ້ນນະພີ່ນ້ອງ ແຕ່ວ່າກະເສບມື້ວານນີ້ກະຈັດເປັນງານນ້ອຍ ງານນ້ອຍໆ ເສບງານນ້ອຍໆຢູ່ນີ້ ຢູ່ບ້ານເຮົາເນາະ ກະເລີຍວ່າຄົນນີ້ກະຄ່ອນຂ້າງຫຼາຍພໍສົມຄວນ ເຂົ້າວົງມື້ຄືນນີ້ ຕິແຕ່ວ່າໂຕະຕັ່ງບໍ່ພໍພີ່ນ້ອງເອີຍ ເບຍກະຂາດບໍ່ເບິດ ເບຍຖາມທາງໃນບ້ານມື້ວານນີ້ກະວ່າ 60 ແກັດ ກະຍັງຢູ່ປະມານ 20 ປາຍແກັດນີ້ແຫຼະ ຫຼັງໜຶ່ງ 350,000. ມື້ນີ້ມີກອງບວດໜຶ່ງກອງ ເພິ່ນກະຊິໄປແຫ່ກອງບວດມື້ນີ້ ແຫ່ກອງບວດ ຈື່ລະ ຈື່ລະ. ອັນນີ້ເຮົາຊິຖ່າຍຮູບກ່ອນຈັ່ງເມືອເນາະ. ເອົ້າ ພີ່ນ້ອງເອີຍ ແລ້ວໃສ່ບາດແລ້ວກໍພາກັນມາຖ່າຍຮູບ ແລະກ່ອນຊິເມືອບ້ານເດ້ ທັງນ້ອງໆເພິ່ນ ນ້ອງຄິງ ສາວມິນ ແລ້ວກໍທາງຜູ້ ທາງພະອາຈານເພິ່ນກະຖ່າຍຊິບວດເນາະ ເພິ່ນຊິໄດ້ແຫ່ກອງບວດມື້ນີ້. ເຈົ້າ ຕິດຂ້ຽວນີ້ຊິບໍ່ໄດ້ສົ່ງຮູບແດ່ບໍ່ມື້ນີ້? ມື້ນີ້ຄື ມື້ນີ້ຝົນຟ້າອາກາດກະຄືຊິບໍ່ຕົກ ແຕ່ວ່າມັນມືດຄຶ້ມຢູ່ພີ່ນ້ອງ. ກໍຄືຊິບໍ່ຕົກດອກ ຕາມເບິ່ງທາງບ້ານເຮົາມື້ນີ້ເນາະ. ກະຖ້າຕິດຕາມເບິ່ງນຳກັນ ຄັນມັນຕົກກະດີ ມັນຊິໄດ້ຊົມຊື່ນຊົມເຢັນພີ່ນ້ອງເອີຍເນາະ. ໂອ້ ທາງນີ້ຖ່າຍຮູບໄດ້ທາງຫຼັງພຸ້ນ ພະອາຈານເພິ່ນ ທິດ